ທັກທາຍສະບາຍດີພີ່ນ້ອງ ມາເບິ່ງເຫດເກີດທີ່ ສປປ ລາວ ນັ້ນກໍຄືມີໂຈນໄປຈັບ ໄປປຸ້ນເອົາສິ່ງຂອງໃນເຮືອນ ກໍຄືປຸ້ນຄຳໄປປຸ້ນທອງຫັ້ນແຫຼະ ໄດ້ໄປຢູ່ປະມານ 45 ບາດ. ໄປເບິ່ງຄລິບກັນເລີຍ. ຖ່າຍວິດີໂອ ຖ່າຍວິດີໂອໄວ້ນະ. ດຽວ ບໍ່ຕ້ອງເນັ່ງ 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 ຜູ້ມີປືນໄປຢູ່ນອກຫັ້ນເບິ່ງ ຈັກໜ້ອຍເຂົາມາລອບສອງແລ້ວຫຍຸ້ງເລີຍ. ຫຼາຍຄົນແມ່ນບໍ່? ມີປະມານຈັກຄົນ? ມີຈັກຄົນ? ປະມານ 10 ປາຍ 10 ປາຍຄົນ ມັນຫຼາຍຄົນ ມັນມານະ. ບໍ່ຈື່ໜ້າຕິ? ເຂົາໃສ່ໜ້າກາກໝົດທຸກຄົນ ເຂົາໃສ່ໜ້າກາກໝົດແລ້ວ. ເຂົາມາຮອດ ເຂົາບໍ່ໃຫ້ເຮົານິ່ງເລີຍນະ ເຂົາເອົາປືນເຈາະຫົວ ບໍ່ຕ້ອງນິ່ງນະ ນິ່ງແລ້ວເຂົາຍິງເລີຍນະ. ບໍ່ກ້ານິ່ງເລີຍນະ. ມາ ມາໄຂຕົງນີ້ເດີ. ໂອ້ ເຂົາໃສ່ກັບມື ເອົາເມຍເລີຍ. ເອີ ເອົາໄຂ ແລ້ວເອົາເມຍມາໄຟ ໄຟຍັງ ໄຟ ໄຟຍັງ ໄຟ ໄຟຍັງ. ແລ້ວ ຕ້ອງໄປແກ້ແລ້ວ. ອັນທີ່ຖືກຈັບອັນ ດຽວ ບໍ່ຕ້ອງເນັ່ງ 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 ບໍ່ຕ້ອງເນັ່ງ. ຜູ້ມີປືນໄປຢູ່ນອກຫັ້ນເບິ່ງ ຈັກໜ້ອຍເຂົາມາລອບສອງແລ້ວຫຍຸ້ງເລີຍ. ຫຼາຍຄົນແມ່ນບໍ່? ມີປະມານຈັກຄົນ? ມີຈັກຄົນ? ປະມານ 10 ປາຍ 10 ປາຍຄົນ ມັນຫຼາຍຄົນ ມັນມານະ. ບໍ່ຈື່ໜ້າຕິ? ເຂົາໃສ່ໜ້າກາກໝົດທຸກຄົນ ເຂົາໃສ່ໜ້າກາກໝົດແລ້ວ. ເຂົາມາຮອດ ເຂົາບໍ່ໃຫ້ເຮົານິ່ງເລີຍນະ ເຂົາເອົາປືນເຈາະຫົວ ບໍ່ຕ້ອງນິ່ງນະ ນິ່ງແລ້ວເຂົາຍິງເລີຍນະ. ບໍ່ກ້ານິ່ງເລີຍນະ. ມາ ມາໄຂຕົງນີ້ເດີ. ໂອ້ ເຂົາໃສ່ກັບມື ເອົາເມຍເລີຍ. ເອີ ເອົາໄຂ ແລ້ວເອົາເມຍມາໄຟ ໄຟຍັງ ໄຟ ໄຟຍັງ ໄຟ ໄຟຍັງ. ໂຈນໄປອຸ້ມ ແລ້ວ ຕ້ອງໄປແກ້ແລ້ວ. ສຳລັບປະເທດເຮົາກໍເລີ່ມຢູ່ຍາກແລ້ວພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຈົບໄວ້ພຽງສ່ຳນີ້ສາກ່ອນພີ່ນ້ອງ. ບາຍບາຍ.